ສ່ຽວດຳໂຈມອຍວ່າ ຂ້ອຍນະອວດອ້າງແຕ່ເມື່ອຍ ມັນຄືບໍ່ມາເຮັດເອງ? ເອົາມັນນະໄປແທນສອງຄົນຫັ້ນ ເອົາມັນນະໄປເຂົ້າຖ້ຳຫັ້ນນະ ເຂົ້າຖ້ຳແລ້ວຂ້ອຍຈະເອົາໝາກເຜັດນີ້ມາຈູດໃສ່ແລ້ວກໍອັດ. ບໍ່ເມື່ອຍຈັ່ງໃດບໍ່ເຫັນນະ ຂ້ອຍຂັບລົດໄປໆມາໆນະ. ໂອ້ຍ ມັນຈະຜິດທັງປະເທດລາວເລີຍວ່າບັກນີ້ນະ. ມັນຈະຜິດທັງໝົດທັງມວນເລີຍ ມັນບໍ່ເວັ້ນຍົກເວັ້ນປະຊາຊົນ. ມັນຜິດນຳພັກລັດຍັງບໍ່ພໍ ມັນຍັງມາຜິດກັບປະຊາຊົນ. ນີ້ ມາເຊາະ ຄວາຍ. ໂຈມອຍຊິມາສູ້ກັບຂ້ອຍ ຂ້ອຍມີຫຼັກຖານເບິດ. ເງິນ 200,000 ບາດທີ່ເອື້ອຍລາວໂອນໃຫ້ຂ້ອຍນີ້ ບໍ່ໄດ້ຢູ່ລວມເງິນຫັ້ນນະ ບໍລິຈາກທີ່ເປີດເດືອນ 6 ນີ້. ເງິນໂຕນີ້ມັນ ອັນນ່າ ລາວໂອນຕັ້ງແຕ່ເດືອນ 5 ຕັ້ງແຕ່ເດືອນ 5 ວັນທີ 28 ນີ້ ຕັ້ງແຕ່ເດືອນ 5 ວັນທີ 28. ເງິນຈຳນວນນີ້ລາວບອກໃຫ້ຂ້ອຍນະໄປມອບໃຫ້ກັບຜູ້ປະສົບໄພເຈັດຄົນ. ແຕ່ຕອນນີ້ນະຂ້ອຍໄດ້ຍິນວ່າ ອັນນ່າ ຢູ່ໃນງານຫັ້ນບອກວ່າເງິນທີ່ຂ້ອຍມອບນີ້ບໍ່ໄດ້. ບໍ່ໄດ້ຈັ່ງໃດ? ຂ້ອຍມີຄລິບ ຂ້ອຍມີຄລິບ ຂ້ອຍລົງຄລິບໂຕທີ່ 56 ລ້ານຫັ້ນ ຄົນລະ 8 ລ້ານ. ເຈົ້າເຮັດຈັ່ງໃດເຈົ້າຄືບໍ່ໄດ້ເງິນ? ເງິນໂຕນີ້ບໍ່ໄດ້ລວມເງິນອັນນ່າ ໂຕທີ່ເປີດບໍລິຈາກ 30,000 ກີບຫັ້ນ. ເງິນໂຕ 200,000 ບາດນີ້ໄປມອບໃຫ້ຜູ້ປະສົບໄພເຈັດຄົນທີ່ຍັງບໍ່ທັນອອກເດ້. ຊ່ວງເດືອນ 5 ຫັ້ນນະ ໂຕທີ່ມັນກຳລັງຂຶ້ນຫັ້ນນະ ຫ້າຄົນນະຍັງບໍ່ທັນໄດ້ອອກ. ແລ້ວເອື້ອຍເພິ່ນນະຢາກສະໜັບສະໜູນ ແລ້ວກະໂອນມາ 200,000 ບາດ ແລ້ວຂ້ອຍກະໄປມອບໃຫ້. ຂ້ອຍອັດຄລິບລົງແລ້ວຢູ່ໃນຊ່ອງຂ້ອຍນີ້ແຫຼະ. ເຈົ້າຊິຖຽງຂ້ອຍບໍ່ໄດ້ ໂຈມອຍ ເຈົ້າຊິຖຽງຂ້ອຍບໍ່ໄດ້ ເພາະວ່າຂ້ອຍມີຫຼັກຖານ. ແລະຖາມວ່າ ແລ້ວເງິນສ່ວນທີ່ເຫຼືອໄປໃສ? ຂ້ອຍມີຫຼັກຖານຈ້າ ເຫັນບໍ່? ຂ້ອຍຊື້ຫຍັງ ຂ້ອຍເອົາຫຍັງ ຂ້ອຍອັບເດດໃຫ້ລາວເບິ່ງໝົດ. ຄົນທີ່ອັນນ່າ ລາວໂອນໃຫ້ຂ້ອຍ 200,000 ບາດຫັ້ນນະ ໄປມອບໃຫ້ກູ້ໄພກັບ ໄປມອບໃຫ້ອັນນ່າ ຄອບຄົວທີ່ປະສົບໄພ ກໍມອບໃຫ້ແລ້ວ. ເຈົ້າຊິເວົ້າຫຍັງ? ເຈົ້າຊິແກ້ຕົວວ່າເປັນຫຍັງເຈົ້າຄືບໍ່ມອບໃຫ້ອັນນ່າ ກູ້ໄພແມ່ນບໍ່? ເຈົ້າຊິແກ້ຕົວວ່າແບບນັ້ນແມ່ນບໍ່? ໄດ້ ຂ້ອຍມີຄຳຕອບໃຫ້ເຈົ້າ. ຊ່ວງເດືອນ 5 ເປັນຊ່ວງທີ່ສອງຄົນຍັງບໍ່ໄດ້ ເພາະວ່າໃນຖ້ຳເຂົາເຈົ້າຕ້ອງການໄດ້ກັບສາຍໄຟ ໄດ້ສາຍໄຟ ທໍ່ດູດນ້ຳ ທໍ່ດູດນ້ຳແຕກກໍໄດ້ຊື້ໃໝ່. ເຈົ້າຊິສູ້ຈັ່ງໃດ ໝອຍເອີຍ? ເຈົ້າຊິສູ້ຈັ່ງໃດ ໝອຍ? ເຈົ້າຊິສູ້ຂ້ອຍຈັ່ງໃດ? ຂ້ອຍມີໝົດ. ແລະທັງທີ່ເອື້ອຍຄົນ ອັນນ່າ ໂຈມອຍຫັ້ນນະ ໄປທັກຫາອັນນ່າ ເອື້ອຍຄົນທີ່ໂອນເງິນໃຫ້ຂ້ອຍນີ້ວ່າ ເຈ້ນ້ອມເອົາເງິນໄປເຮັດຫຍັງ? ມັນເວົ້າ. ແລ້ວເອື້ອຍເພິ່ນກໍບອກວ່າມີລາຍຊື່ໝົດ ເພາະວ່າຂ້ອຍອັບເດດໃຫ້ລາວ ຂ້ອຍອັບເດດໃຫ້ລາວເບິ່ງເດ້ ຂ້ອຍມີຫຼັກຖານໝົດ. ຂ້ອຍບໍ່ຢ້ານຜູ້ໃດ ຄັນຂ້ອຍເຮັດດີນະ ຂ້ອຍບໍ່ຢ້ານຜູ້ໃດ. ຊິໃຫ້ໄປຖຽງນຳໂຈອັນນ່າ ໝົດເດືອນນີ້ກູກໍຖຽງ ເພາະວ່າມັນບໍ່ມີຄວາມຈິງ. ບອກຢ້ຳອີກທີວ່າເງິນ 200,000 ບາດທີ່ບັກໂຈມອຍນີ້ລົງແມ່ນບໍ່ໄດ້ຢູ່ກຸ່ມອັນນ່າ ທີ່ເປີດຮັບບໍລິຈາກ 30,000 ນີ້. ເງິນໂຕນີ້ແມ່ນເງິນມອບໃຫ້ກັບຜູ້ປະສົບໄພ ແລະຂ້ອຍໄດ້ມອບແລ້ວ ຂ້ອຍໄດ້ມອບໃຫ້ໝົດແລ້ວ. ສອງ ຂ້ອຍໄດ້ຍິນວ່າຄົນໃດບໍ່ຮູ້ ຢູ່ປະສານງານຢູ່ລ່ອງແຈ້ງຫັ້ນ ບອກວ່າຄອບຄົວນັ້ນບໍ່ໄດ້ຮັບເງິນ. ເປັນຫຍັງບໍ່ໄດ້ຮັບເງິນ? ຂ້ອຍມອບມືດ້ວຍຕົວຂ້ອຍເອງ. ສຸເຈົ້າໄປເບິ່ງຄລິບແມ່ໂຕອັນນ່າ ມອບເງິນອັນນ່າ ຄົນລະ 8 ລ້ານນັ້ນ ໄປເບິ່ງເລີຍ ເຈັດຄົນ 56 ລ້ານ ເຈົ້າໄປເບິ່ງເລີຍ. ຂ້ອຍບໍ່ຢ້ານ ເພາະວ່າຂ້ອຍບໍ່ໄດ້ເຮັດຫຍັງ ແລະເງິນໂຕນີ້ກໍມີຫຼັກຖານໝົດ. ເຈົ້າຊິໂພດຫຍັງ? ເຈົ້າຊິໂພດຫຍັງ? ຂ້ອຍຊິຕອບເອງ ຂ້ອຍຊິຕອບໝົດເລີຍຈ້າ. ໝອຍ ໜວດຫຼືວ່າໝອຍຫັ້ນ ໜວດຫຼືໝອຍ ແລະຂ້ອຍອຳນວຍຄວາມສະດວກນະ ທຸກຢ່າງໃຫ້ເຂົາເຈົ້ານະ. ເຂົາເຈົ້າຢາກໄດ້ຫຍັງຂ້ອຍກໍເອົາມາ. ເຈົ້າບໍ່ເຊື່ອເຈົ້າໄປຖາມເລີຍ ໄປຖາມເລີຍ. ເຈົ້າແຊັດຖາມຄົນໄທຫັ້ນກໍໄດ້ ວ່າຂ້ອຍເຮັດແທ້ ຫຼືວ່າຂ້ອຍໄປຖ່າຍຄລິບລ້າໆນະ ໂຈມອຍຄວາຍ. ມາໂຊ ຫ່ານສະກີສະບັງເອີມ ໃຫ້ມັນໄປຕິດຖ້ຳມັນເດ້. ຢາກເອົາສອງຄົນນັ້ນອອກມາລະ ໃຫ້ມັນໄປຕິດຖ້ຳແທນ ມາໂຊ.